ອັບເດດເສັ້ນທາງພີ່ນ້ອງເອີຍ, ມື້ນີ້ຕິດຕາມກັບບັນຍາກາດການກໍ່ສ້າງເສັ້ນທາງ. ເຮົາມາເລີ່ມຕົ້ນກັນຢູ່ທີ່ຈຸດຫຼັກ 71 ເນາະ ໄປຫາຫຼັກ 21 ຕາມທີ່ໂຄງການເພິ່ນໄດ້ ກະບໍ່ທັນໄດ້ເຫັນປ້າຍດອກພີ່ນ້ອງເອີຍ, ແຕ່ວ່າໄດ້ຍິນເພິ່ນບອກມາວ່າຈັ່ງຊັ້ນເນາະ. ເຮົາມາເຫັນຈຸດເລີ່ມຕົ້ນຢູ່ທີ່ຫຼັກ 71 ນີ້ ກະສັງເກດເຫັນແລ້ວວ່າເພິ່ນກຳລັງຂະຫຍາຍໜ້າທາງ, ເຫັນເພິ່ນກຳລັງກຽມ ແລ້ວກະມີເປັນທຸ່ນຫຼັກຂາວແດງ ເພື່ອເປັນເຄື່ອງໝາຍການກໍ່ສ້າງ. ດຽວເຮົາຈະຕິດຕາມວ່າການກໍ່ສ້າງເພິ່ນເລີ່ມຕົ້ນໄປເຖິງຈຸດໃດແດ່ແລ້ວ ຍັງບໍ່ແນ່ໃຈ. ເພາະວ່າຢູ່ຊ່ວງຫຼັກ 71 ນີ້ ຮູ້ສຶກວ່າຈະເຫັນເປັນຂີ້ຝຸ່ນໄງງ່ອງຢູ່. ກໍຮູ້ສຶກວ່າຈະຂະຫຍາຍໜ້າທາງໄດ້ຫຼາຍ ຂະຫຍາຍໜ້າທາງໄດ້ຫຼາຍຈຸດ ກວ້າງສົມຄວນຢູ່ສຳລັບຈຸດນີ້ເນາະ. ກໍຍັງບໍ່ແນ່ໃຈວ່າເຮັດລັກສະນະນີ້ນີ້ຮອດຫຼັກທີເທົ່າໃດ. ດຽວຄລິບວິດີໂອນີ້ ຂ້າພະເຈົ້າຈະນຳພາຕິດຕາມເບິ່ງການກໍ່ສ້າງ, ແຕ່ວ່າມາໃນປັດຈຸບັນນີ້ກະເປັນເດືອນ 1 ຂອງເດືອນມັງກອນ ປີ 2026 ແລ້ວ. ກໍຍັງມີການຂະຫຍາຍໜ້າທາງຢູ່ ສຳລັບເບື້ອງຕົ້ນທີ່ເຮົາເຫັນ. ແຕ່ວ່າທາງເສັ້ນນີ້ນີ້ແມ່ນອັນນັ້ນແມ່ນບໍ່? ທາງອັນປູຢາງແມ່ນບໍ່ຕູ້? ແມ່ນແຫຼະ. ແຜນການເພິ່ນຈະປູຢາງມາຕອຍເນາະ ສຳລັບເສັ້ນທາງທີ່ກຳລັງກໍ່ສ້າງໃນປັດຈຸບັນນີ້ເນາະ. ກໍອາດຈະໃຊ້ຄວາມໄວບໍ່ໄດ້ພີ່ນ້ອງ ເພາະວ່າເສັ້ນທາງນີ້ເພິ່ນກຳລັງມີການຂະຫຍັບຂະຫຍາຍເພີ່ມເຕີມ. ສັງເກດເຫັນລົດສອງຟາກຝັ່ງນີ້ກໍໄດ້ຄ່ອຍໄປຕາມລຳດັບ. ແລ້ວກໍສອງຟາກຂ້າງທາງນີ້ກໍ ເພິ່ນກໍເລີ່ມອັດດິນລົງ ເພື່ອຈະຂະຫຍາຍໜ້າທາງ. ດຽວເຮົາຈະປ່ອຍໄລ່ໄປເລື້ອຍໆ ພີ່ນ້ອງ ວ່າເພິ່ນອັນເຮັດລັກສະນະນີ້ຮອດຈຸດໃດ ໄປໄກສ່ຳໃດແລ້ວເນາະ. ໂອ້ ມີແຕ່ລົດໃຫຍ່ໆ ພີ່ນ້ອງເອີຍ. ກໍຍັງບໍ່ສັງເກດເຫັນນາຍຊ່າງ ຫຼືວ່າວິສະວະອອກມາລົດໜັກ ເພາະວ່າມື້ນີ້ກໍເປັນມື້ວັນ 15 ຄ່ຳ ເປັນວັນສິນນຳແດ່ເນາະ ອາດຈະມີສ່ວນກ່ຽວທີ່ວ່າເຂົາເຈົ້າພັກ ເນື່ອງຈາກວ່າຢູ່ທາງຝັ່ງລາວນີ້ ວັນສິນເຂົາຈະບໍ່ເຮັດວຽກເນາະ ກ່ຽວກັບເຄື່ອງຈັກຍົນກົນໄກຕ່າງໆ ນາຍຊ່າງ ກຳມະກອນຈະພັກສະເພາະວັນສິນ ວັນສິນໃຫຍ່. ໂອ້ ເຂົາກໍອັດມາໄດ້ຫຼາຍເຕີບເລີຍນີ້. ກໍຍັງລໍແຕ່ເອົາດິນມາຖົມເນາະ ມາເພີ່ມ ແລ້ວກໍອັດ ລົດອັດເຂົ້າ ແລ້ວກໍຕຽມເທ. ຈຸດນີ້ຈະມີດ່ານໜ້ອຍໜຶ່ງ. ຫຼັງຈາກຂ້າມຂົວບ້ານໄຮ ບ້ານໄຮປາກງື່ມມາ ແລ້ວກະມາແວ່ຮ້ານເຝີພີ່ນ້ອງ ແວ່ກິນເຝີ. ດຽວເຮົາມາເບິ່ງບັນຍາກາດຮ້ານ ພາຍໃນຮ້ານຂອງເພິ່ນ ເປັນຮ້ານເຝີຢູ່ແຄມທາງ. ຫຼັງຈາກເຮົາຂ້າມຂົວນ້ຳງື່ມມາໜ້ອຍໜຶ່ງ ແລ້ວກະຈະເຫັນເລີຍເນາະ. ທີມງານເຮົາຍ່າງເຂົ້າມາກ່ອນແລ້ວ ມາສັ່ງກ່ອນຮຽບຮ້ອຍນີ້ ສອງສາມໂຕະນີ້ເປັນແຖວເລີຍເດ້ ແມ່ນແລ້ວນີ້ນະ. ມາເບິ່ງທາງດ້ານບໍລິການເຂົາ ຜັກສົດບໍລິການຕົວເອງເນາະ ກ່ຽວກັບຜັກ ກ່ຽວກັບໄມ້ຄີບທູ ເປັນບ່ວງ ເປັນໄມ້ຄີບທູ ເພິ່ນຈະອົບຂ້າເຊື້ອນີ້ເດ້ ເພິ່ນຈະມີເຄື່ອງອົບ ເຄື່ອງອົບລັກສະນະນີ້ ເພິ່ນຈະມີເຄື່ອງອົບແບບມີອົບບ່ວງ ອົບໄມ້ຄີບທູ ແລະ ໄມ້ສ້ອມເນາະ ຊ້ອນສ້ອມຕ່າງໆ ເພິ່ນຈະອົບຂ້າເຊື້ອວ່າຊັ້ນເຖາະໄປ. ສ່ວນຜັກເພິ່ນກໍຈະມີໄວ້ໃຫ້ທາງດ້ານນີ້ ແຕ່ວ່າຕ້ອງໄດ້ບໍລິການຕົນເອງ ມັກໜ້ອຍມັກຫຼາຍ. ອັນນີ້ຖົ່ວງອກເນາະ ອັນນັ້ນແມ່ນຫຍັງ? ເຂືອດອງ ແຕ່ວ່າຫາກຍັງແຕ່ນ້ຳ ຍັງແຕ່ນ້ຳລະ ຂາຍດີ ເພາະວ່າມັນເປັນຊ່ວງບ່າຍເລີຍເດ້ພີ່ນ້ອງເອີຍ. ມີໝາກນາວ ໝາກເຜັດ ເພິ່ນກະໄວ້ໃນຈຸດນີ້ເນາະ ມີຈານນ້ອຍແດ່ ບໍລິການຕົວເອງ. ແຕ່ລະຮ້ານແຕ່ລະອັນກະດ້ານບໍລິການບໍ່ຄືກັນ ໃຄແຕ່ວ່າເພິ່ນມີປ້າຍບອກບໍລິການຕົນເອງ ມັກໜ້ອຍມັກຫຼາຍກະເອົາຕາມໃຈເດ້ ເວົ້າປຸບມາປັບເລີຍເດ້. ແຕ່ວ່າເວລາເພິ່ນຍໍມານີ້ ເພິ່ນຈະມີທາງຮ້ານເພິ່ນຍໍມາໃຫ້ ສາວເສີບ. ກຳລັງເລີ່ມກິນ. ດຽວເບິ່ງບັນຍາກາດອັນນີ້ກ່ອນ. ເອົາ ເຄຍເບິ່ງດູ. ເດ້ ໂອ້ ໄດ້ຊີ້ນຫຼາຍເດ້. ເຝີອັນໃດນີ້? ເຝີຊຽງຂວາງບໍ່? ເຝີຊຽງຂວາງເນາະ ອ່ອນນຸ້ມພີ່ນ້ອງ ຕາມຊື່ ຕາມຄຳເວົ້າຊື່ລືຊາກັບ ສຳລັບເຝີຊຽງຂວາງນີ້ອ່ອນນຸ້ມ. ທີມເຮົາ ງານເຮົາມາຈາກບ້ານທ່າງ່ອນ ມາແວ່ກິນເຝີ. ວ່າຈະກິນອາຫານຕາມສັ່ງ ແຕ່ເວລາມັນຫຍຸ້ງຍາກ ກໍເລີຍສັ່ງແບບເຝີເລີຍ. ນີ້ ໂອ້ ໄດ້ອີ່ຫຍັງ? ໄດ້ອັນຫຍັງເກາະ ໝາກມ່ວງ ມ່ວງສົ້ມບໍ່? ມ່ວງມັນ. ລູກຫຼານກໍມາຫຼິ້ນນຳ. ເອົາ ການເດີນທາງຜ່ານມາທາງນີ້ກະກິນ ແວ່ກິນ ເພາະວ່າດົນໆກະເຂົ້າຮ້ານເທື່ອໜຶ່ງ. ສ່ວນຫຼາຍກະມີແຕ່ກິນນຳຖຽງໄຮ່ຖຽງນາພຸ້ນເດ້. ນີ້ ນຳທີມຫົວໜ້າ ເສຍໃຫຍ່ພາມາແວ່ຖິ່ນຂອງເພິ່ນ ແລະ ການເດີນທາງ. ເມຍນາຍບ້ານ ຮອງນາຍບ້ານ ນີ້ຮອງນາຍບ້ານອ່ອນຕາ ຮອງນາຍບ້ານທ່າງ່ອນ ພາ ເນື່ອງໃນໂອກາດວ່າມາເຮັດບຸນພີ່ນ້ອງ ຫຼັງຈາກໄປວັດທຳບຸນໃສ່ບາດຢູ່ວັດທາງພະບາດໂພນສັນເນາະ. ກໍເລີຍໄດ້ມາແວ່ກິນຢູ່ຈຸດນີ້ ຈະເປັນຮ້ານເຝີ ລິມທາງຢູ່ເຂດບ້ານໄຮ່ປາກງື່ມ. ກວ້າງຂວາງພີ່ນ້ອງ ທາງຮ້ານເພິ່ນນີ້ກະຖືວ່າສະບາຍເນາະ ບໍ່ໄດ້ຫຍຸ້ງຍາກ. ເອົາ ຕໍ່ໄປມີແຕ່ຂັ້ນຕອນການກິນ ຫຼັງຈາກກິນແລ້ວກະຈະເດີນທາງ ແລ້ວຈະອັບເດດເສັ້ນທາງຈາກບ້ານໄຮ່ນີ້ໄປຈົນຮອດຫຼັກ 21 ພຸ້ນແຫຼະ ວ່າເພິ່ນຈະເຮັດໄປເຖິງຈຸດໃດເນາະ ສຳລັບການສ້າງຖະໜົນຫົນທາງໃນປັດຈຸບັນປີ 2026. ບໍ່ໄດ້ຍ້າຍ. ເດີນທາງຕໍ່ພີ່ນ້ອງເອີຍ. ຕອນນີ້ກໍອອກຈາກບ້ານໄຮ່ມາ ອັນນ່າ ແຄມທາງນີ້ກໍຍັງເຫັນຢູ່ຄືເກົ່າເນາະ ເປັນຕຽມອັດດິນສອງຟາກຂ້າງ. ອອກຈາກບ້ານໄຮ່ໄປກໍແມ່ນສົມສະຫວາດ ສົມສະຫວັນ ແລ້ວກໍຈັ່ງໄປເຂົ້າຈີ່ແຊບບ້ານເຮົາແມ່ນບໍ່? ຕິດຕາມບັນຍາກາດອັບເດດເສັ້ນທາງພີ່ນ້ອງເອີຍ ທາງສາຍໃຕ້ ເປັນເສັ້ນທາງໜຶ່ງ ເປັນເສັ້ນທາງຫຼັກສຳລັບມຸ່ງໜ້າສູ່ພາກໃຕ້ຂອງ ສປປ ລາວ ພີ່ນ້ອງ. 13 ໃຕ້ ລິມທາງ ໃຫ້ລົດພ່ວງແຊງໄປສາກ່ອນ. ໂອ້ ລົດບັນທຸກ ຮູ້ສຶກວ່າເຂົາຈະເອົາດິນແດງມາຢາຍ ຕຽມທີ່ຈະອັດພີ່ນ້ອງ ເຕັມເລີຍ ຢາຍເປັນກອງເປັນກອງ ເບື້ອງຊ້າຍມືທີ່ເຮົາເຫັນ ກຳລັງເລີ່ມຕຽມເປັນກອງດິນໄວ້ແລ້ວ ບໍ່ວ່າແຕ່ເບື້ອງຊ້າຍເບື້ອງຂວານີ້ ເພິ່ນກໍປັບພື້ນ ແລ້ວກໍເພື່ອຈະຕຽມເອົາດິນແດງມາລົງ ດິນໝາກຄອມມາລົງ. ກໍຄິດວ່າບໍ່ໜ້າຈະດົນພີ່ນ້ອງເອີຍ ພາຍໃນປີນີ້ນີ້ຄິດວ່າໜ້າຈະໄດ້ແລ່ນ ບໍ່ໄດ້ແລ່ນຫຼາຍກໍໄດ້ແລ່ນໜ້ອຍແຫຼະ ຕ້ອງໄດ້ແລ່ນເລນໃດເລນໜຶ່ງແຫຼະ ສຳລັບທາງ. ແຕ່ວ່າທາງປູຢາງນີ້ ຄັນເພິ່ນເຮັດນີ້ ເພິ່ນຈະເຮັດເປັນລວດດຽວເລີຍເນາະ ຍາວເລີຍ ມັນຈະ ຄິດວ່າໜ້າຈະເຮັດງ່າຍກວ່າທາງເທເບຕົງເນາະ ສຳລັບທາງປູຢາງ. ສະແດງວ່າເພິ່ນອັດພື້ນໄດ້ມາດຕະຖານແລ້ວ ກໍເພິ່ນກໍເທໄດ້ ຈະໃຊ້ເວລາບໍ່ດົນຫັ້ນນະ ຄິດວ່າໜ້າຈະນັ້ນ ເພາະວ່າຮູ້ສຶກວ່າໄອ້ທາງແບບນີ້ນີ້ບໍ່ມີຄອງລະບາຍນ້ຳເດ້ເນາະ ແມ່ນບໍ່? ເຂົາຈະເທໄປເລີຍ ເຂົາຈະບໍ່ເຮັດຄອງລະບາຍນ້ຳ ເປັນປູທາງຢາງ. ນີ້ມາເຖິງຈຸດນີ້ກະເບື້ອງຂວາມື ໂອ້ ຢາກຍ້ອນແສງໜ້ອຍໜຶ່ງ ກະເຫັນເປັນກອງດິນຄືກັນ ສຳລັບມາເຖິງຈຸດນີ້ເນາະ. ດຽວຕິດຕາມໄປເປັນຊ່ວງເປັນຊ່ວງພີ່ນ້ອງເອີຍ ຈົນຮອດພຸ້ນແຫຼະ ຫຼັກ 21 ພຸ້ນແຫຼະ ເພາະວ່າຕາມໂຄງການເພິ່ນວ່າຈາກຫຼັກ 21 ຮອດຫຼັກ 71 ເນາະ ໂຄງການປູທາງຢາງໃນປັດຈຸບັນ. ໂອ້ ຫຼຽວເບິ່ງ ຕົວໃດທີ່ວ່າເພິ່ນອັດແລ້ວກໍລົດຈັກລົດອັນນັ້ນ ສາມາດລົງໄປແລ່ນໄດ້ຢ່າງລາບລື່ນລະໄປ. ເຖິງຊິເປັນດິນແດງ ແຕ່ວ່າເພິ່ນອັດແບບນັ້ນແລ້ວກໍມັນຈະລຽບດີເນາະ ຈະລຽບດີ. ແລ່ນໄດ້ສະດວກຄືກັນວ່າຊັ້ນເຖາະໄປ. ຈຸດນີ້ກໍບ້ານພ້າວ ມາເຖິງບ້ານພ້າວແລ້ວ ບ້ານພ້າວເຂົ້າຈີ່ແຊບເນາະ ຕາມຄຳລ່ຳລື ແຕ່ລະຄົນມາ ຜ່ານມາເສັ້ນທາງສາຍນີ້ ສ່ວນຫຼາຍຈະບໍ່ພາດເດ້ ກ່ຽວກັບເຂົ້າຈີ່ແຊບບ້ານພ້າວ. ເບື້ອງຊ້າຍມືທີ່ເຮົາເຫັນນີ້ເນາະ ຄືເຂົ້າຈີ່ແຊບ. ສະຫຼຸບແລ້ວກໍຢູ່ໃນຊ່ວງລະຫວ່າງອັດດິນພີ່ນ້ອງ ບໍ່ທັນໄດ້ເຫັນອັນໃດເພີ່ມເຕີມ. ຢູ່ໃນຊ່ວງລະຫວ່າງທີ່ວ່າອັດດິນຂະຫຍາຍໜ້າທາງສອງຟາກຂ້າງໃຫ້ມັນກວ້າງຕາມມາດຕະຖານຂອງໂຄງການເພິ່ນວາງໄວ້ຫັ້ນລະເນາະ. ເພາະວ່າໃນປັດຈຸບັນເນາະ ໃນປັດຈຸບັນເດືອນມັງກອນ ຫຼືວ່າເດືອນມົກກະລາຄົມປີ 2026 ນີ້ເນາະ ກໍສັງເກດເຫັນແຕ່ຢູ່ໃນ ສະຫຼຸບຄືອັດດິນເພື່ອຂະຫຍາຍໜ້າທາງເນາະ. ໂອ້ ຍາວເລີຍເນາະ ຊື່ຈຶ່ດເລີຍ ກໍຖືວ່າບໍ່ທຳມະດາ. ເຂົາຈະລອກດິນຕົວເກົ່າອອກໝົດແລ້ວອັດ ເລີ່ມອັດຕັ້ງແຕ່ພື້ນລຸ່ມເລີຍ ແລ້ວກໍຈັ່ງເອົາດິນທີ່ວ່າໄດ້ເກຣດເອ ເກຣດດີຫັ້ນລະວ່າ ດິນໝາກຄອມ ດິນແດງ ຈະມີສ່ວນປະສົມຂອງຫີນແດ່ຈັ່ງຊີ້ນະ ມາອັດ ເພື່ອໃຫ້ມັນໄດ້ມາດຕະຖານ. ຕິດຕາມໄປນຳກັນເລື້ອຍໆ ພີ່ນ້ອງເອີຍ ບໍ່ແນ່ໃຈວ່າຈະເຖິງຈຸດໃດ ສຳລັບການທີ່ວ່າຂະຫຍາຍໜ້າທາງນີ້ເນາະ ເພາະວ່າຕອນທີ່ຂາມາຫັ້ນມາຍາມມື້ຄືນ ອາດຈະຫຼຽວບໍ່ເຫັນປານໃດ ຂາກັບກໍເລີຍໄດ້ມີໂອກາດໄດ້ຖ່າຍຄລິບ ແລ້ວກະເລົ່າສູ່ກັນຟັງພີ່ນ້ອງ ການອັບເດດເສັ້ນທາງ 13 ໃຕ້ເນາະ. ເດ້ ເພິ່ນກຳລັງກຽມເອົາລົດມາອະນາໄມແຄມທາງ ເອົາປ່າເອົາຫຍັງອອກເປັນຊ່ວງເປັນຊ່ວງໄປຄືກັນເນາະ ສຳລັບຈຸດນີ້ນີ້. ຕໍ່ໄປກໍທາງໜ້າເຮົາກໍຈະແມ່ນນາຊອນ ບ້ານນາຊອນ ຍັງບໍ່ມີການກຽມກໍ່ສ້າງແຕ່ຢ່າງໃດເນາະ ສຳລັບບ້ານໝາກນາວນີ້ກໍໄດ້. ຈຸດນີ້ກໍຫຼັກ 21 ພີ່ນ້ອງເອີຍ ບໍ່ຮອດພີ້ດອກ ຍັງເທື່ອເດີ ບໍ່ທັນໄດ້ຮອດຊ້ຳໂຄງການກໍ່ສ້າງເສັ້ນທາງຫັ້ນນະ. ເອົາ ຄລິບວິດີໂອເຮົາກໍຈະຈົບສ່ຳນີ້ພີ່ນ້ອງ ສຳລັບການອັບເດດເສັ້ນທາງ ສະຫຼຸບແລ້ວກໍອອກຈາກຫຼັກ 27 ມາໄດ້ແຕ່ໜ້ອຍດຽວ ໄດ້ຢູ່ໝ່ອງປະມານ ໂອ້ ໄດ້ຫຼາຍເຕີບເດ້ ປະມານ 10 ກວ່າຫຼັກພຸ້ນເດ້ ກໍອາດຈະຢູ່ປະມານຫຼັກ 50.